ຕອນນີ້ເຮົາຈະມາປຸງເລີຍ. ກ່າວທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ຕອນນີ້ບ່າວຊີກະຢູ່ກັບບ່າວຍູກເນາະ ສອງຄົນ. ກິດຈະກຳທີ່ບ່າວຊີຈະພາທຸກຄົນໄດ້ຮັບໄດ້ຊົມກໍຄືບ່າວຊີກັບບ່າວຍູກເນາະ ຊວນເຂົ້າຫ້ວຍ ເນື່ອງຈາກວ່າເຮົາບໍ່ໄດ້ເຂົ້າຫຼາຍມື້ ແລ້ວກະບໍ່ໄດ້ເຮັດຄລິບ ແລ້ວກະປ່ຽນບັນຍາກາດໃຫ້ FC ໄດ້ຮັບໄດ້ຊົມເນາະ. ບ່າວຊີຖ່າຍບັນຍາກາດຢູ່ບ້ານກະຢ້ານ FC ເບື່ອເນາະ. ມື້ນີ້ມີໂອກາດກໍເລີຍພາກັນເຂົ້າຫ້ວຍ ມີແຕ່ວ່າທຸກຄົນນະສາມາດເຂົ້າໄປຕິດຕາມ ແລ້ວກະຮັບລຸ້ນເລີຍ ແບບຍາວໆ ໄປກັນເລີຍ. ຄືຕອນນີ້ເນາະ ເຮົາກະຍ່າງໃກ້ຮອດຫ້ວຍເນາະ ຫ້ວຍທີ່ເຮົາຈະໄປຫານີ້ແຫຼະ ຍອດຫ້ວຍໂຕນີ້. ຢູ່ນີ້ມັນມີສອງຍອດເນາະ ຊ່ວງນີ້ນ້ຳຂຶ້ນເນາະ. ບັນຍາກາດກະຖືວ່າປານກາງເນາະ. ຄືຕອນນີ້ແຫຼະ ເຮົາກຳລັງຍ່າງໄປເນາະ. ຈຸດປະສົງທີ່ເຮົາຈະພັກແມ່ນ ເຮົາຕ້ອງໄປສັງເກດວ່າເຮົາຈະພັກຢູ່ໃສ. ບໍ່ຮູ້ວ່າມັນຈະໄດ້ຫຼືບໍ່ເນາະ ນ້ຳຂຶ້ນປານນີ້ນະ ຂຶ້ນເອົາແທ້ເອົາວ່າເນາະ. ດົນໆບໍ່ໄດ້ເຂົ້າ ແຕ່ທຸກຄົນຝາກຕິດຕາມແດ່ເດີ ການຫາຢູ່ຫາກິນຢູ່ບ້ານເຮົາເນາະ ໃຊ້ຊີວິດຢູ່ກັບທຳມະຊາດ. ມາເບິ່ງເນາະ ນ້ຳໂຄດຫຼາຍເນາະ. ຢູ່ນີ້ມັນມີສອງຍອດເນາະ ຍອດເບື້ອງຫັ້ນ ຢູ່ເທິງຫັ້ນມີເຂື່ອນໄຟຟ້າ. ຍອດນີ້ແມ່ນຍອດລະຊ່ຳເນາະ ຫ້ວຍລະຊ່ຳ ຖືວ່າໃຫຍ່ເຕີບ. ໄປ ຕຽມອຸປະກອນ. ຈັ່ງໃດບ່າວຍູບມື້ນີ້ ຄວາມຮູ້ສຶກຈັ່ງໃດ? ໂອ້ຍ ຮູ້ສຶກວ່າຍັງບໍ່ໄດ້ປາຫັ້ນແຫຼະເລີຍ ນ້ຳຫຼາຍ. ກ່ອນຊິຫວ່ານແຮກະບໍ່ຄ່ອຍມີນ້ຳ ແຕ່ມັນໄຫຼບັກແຮງ ຈັກຊິຫວ່ານໄດ້ກ່ອນ. ນີ້ນະ ປາແຮ່ກະໃຫຍ່ເນາະ ເພາະວ່າແຮ່ເຂົ້ານີ້ໜ້າຈະໄດ້ຢູ່. ແຕ່ມາລຸ້ນນຳກັນເລີຍເນາະພີ່ນ້ອງ. ບໍ່ທັນໄດ້ເນາະ. ໂອເຄເນາະ ຕອນນີ້ເຮົາກະກັບຈາກຫ້ວຍເບາະ ທີ່ບ່າວຊີກັບບ່າວຍູບເຂົ້າໄປເນາະ ເນື່ອງຈາກວ່າຢູ່ເທິງຫັ້ນ ບ່າວຊີກັບບ່າວຍູບໄປບໍ່ໄດ້ເນາະ ນ້ຳມັນຫຼາຍ ເພາະວ່າຈົນມັນເອົາໄມ້ອີ່ຫຍັງກະຕໍ່ມາເລີຍເນາະ ໄປບໍ່ໄດ້ ຄືເຫັນນີ້ແຫຼະທຸກຄົນ ເຫັນບໍ່ຫັ້ນເນາະ ກະຕໍ່ມັນເອົາໄປ. ຄືຕອນວານບ່າວຊີກັບບ່າວຍູບບໍ່ໄດ້ຖ່າຍ ເພາະວ່າເນື່ອງຈາກວ່າມັນມີຄວາມຫຍຸ້ງຍາກຫຼາຍເນາະ. ຖ້າເຮົາໄດ້ໄປຄືເຮົາຊິໄດ້ຢູ່ປານະ ເຮົາຫວ່ານປະມານ 10-20 ເທື່ອນີ້ກະໄດ້ຢູ່. ນີ້ແຫຼະຜົນງານນະ ຂອງເຮົາສອງຄົນໃນມື້ນີ້. ນີ້ ປາຈາດນະ ໂຕນີ້ຈັກປາກົວ ຈັກປາຫຍັງ ນີ້ ໃຫຍ່ເລີຍນະ ສ່ຳແຂນ. ແຕ່ເຮົາຈະເມືອສືບຕໍ່ຫວ່ານແຫຫ້ວຍຍອດໜຶ່ງເນາະ ເພາະວ່າຍອດຕອນນີ້ບໍ່ໄດ້ເນາະ ນ້ຳຂຶ້ນ ນ້ຳຂຶ້ນແຮງຈົນນ້ຳຂຸ່ນເນາະ. ເຮົາຈະລົງແຕ່ລຸ່ມຂົວອີກ ແຕ່ວ່າມາລຸ້ນວ່າເຮົາຊິໄດ້ຫຼາຍສ່ຳໃດເນາະ. ແຕ່ສ່ຳອາຫານເຮົານີ້ຖືວ່າໂອເຄແລ້ວ ເຫຼືອ. ປາດ ພີ່ນ້ອງເອີຍ ຈົນບໍ່ໄດ້ຫວ່ານແຫເນາະ ເພາະວ່ານ້ຳມັນຂຶ້ນມາເນາະ ຂຶ້ນບັກໄວນີ້. ຄັນວ່າບ່າວຊີກັບບ່າວຍູບບໍ່ຂຶ້ນມາໄວນີ້ ອາດຈະຄວາມລຳບາກຫຼາຍທີ່ສຸດເນາະ ເພາະວ່າມັນຂຶ້ນມາ ພວກຂ້ອຍລົງແຕ່ລຸ່ມພຸ້ນ. ຄືຕອນນີ້ເນາະ ເຮົາກໍຈະກຽມມາສ້າງທີ່ພັກກ່ອນ. ເອົາກາງ ພໍເລີຍ. ເຮົາຈະເອົາຜ້າບັດເນາະມາກາງຢູ່ນີ້ເນາະ ກັນຝົນ ເຮັດແຄມຢູ່ກັບທໍ່ເນາະ. ຖືວ່າການສ້າງທີ່ພັກກະສຳເລັດເນາະ ຖືວ່າສ້າງກັບທໍ່ເລີຍພີ່ນ້ອງເອີຍ ເພາະມັນງ່າຍນະ. ອີກຢ່າງເວລາຝົນຕົກນີ້ເຮົາກໍຈະຫຼົບງ່າຍ. ຄືບ່າວຊີກັບບ່າວຍູບເນາະ ຫວ່ານແຫບໍ່ຄ່ອຍໄດ້ຫຼາຍປານໃດ ເນື່ອງຈາກວ່ານ້ຳມັນຂຶ້ນມາເລີຍ ເກືອບບ່າວຊີກັບບ່າວຍູບຂຶ້ນບໍ່ທັນເນາະ ເພາະວ່າມັນເອົາທ່ອນໄມ້ເນາະ ເອົາໄປເລີຍ ຄືທຸກຄົນໄດ້ເຫັນເນາະ. ປາດເນາະ.ນີ້ເນາະ ບ່າວຍູບກຳລັງຕັດຕອນປານະ ເອົາເຕັມທີ່ເລີຍເນາະ. ດົນໆເທື່ອໜຶ່ງເຮົາອອກເຂົ້າປ່ານະ ເຮົາກໍຕ້ອງຈັດໃຫ້ມັນເຕັມທີ່ເລີຍ ສອງຄົນເຮົາຢູ່ໃນແຄມຫ້ວຍ. ໄປ ໄອ້ສະຫວ່າງກໍຍັງ ໃສ່ກໍໄດ້ ແຕ່ກໍ ມັນປ່ຽນ ມັນແນ່ ທຸກຢ່າງຂອງຄົນເຮົາ. ນີ້ນະ ປາ ປາບັກໃຫຍ່ ສອງໂຕ ໄປຮອບນີ້ໝານຢູ່. ນີ້ຖືວ່າສຳເລັດເນາະ ການເຮັດຂອງເຮົາ ຊອຍຜັກ ຊອຍຊີ້ນກໍລຽບຮ້ອຍນະ ມີແຕ່ເຮົາຈະມາປຸງເລີຍຢູ່ນີ້ ໃຫ້ບ່າວຍູ້ເປັນຄົນເຮັດນະ. ເມນູທີ່ເຮົາຈະເຮັດກໍແມ່ນເມນູອັນນັ້ນເນາະ ໝົກປາ. ຜັກທີ່ເຮົາຈະໃສ່ເນາະ ນີ້ ສົ້ມ ດັບຄວາມຄາວເນາະ ແລ້ວກໍມີຜັກອັນນັ້ນ ຫົວສີໄຄ ຜັກທຽມ ກະເກືອແປ້ງນົວ ແລ້ວກະເກືອແປ້ງນົວນີ້ເຮົາຕຳຈາກບ້ານເລີຍ ຖືວ່າສຳເລັດຮູບ. ຕອນນີ້ເຮົາຈະມາປຸງເລີຍ ດົນໆເທື່ອໜຶ່ງໄດ້ກິນຊີ້ນປາ ພີ່ນ້ອງເອີຍ ປ່ຽນບັນຍາກາດ. ສຳລັບປາສີ່ໂຕນີ້ແມ່ນເຮົາຈະປະ ແລ້ວກໍເອົາເມືອບ້ານ ເພາະຕອນແລງເຮົາຍັງຊິຫວ່ານຕໍ່ອີກ ບໍ່ຮູ້ອາດຈະໄດ້ຫຼືບໍ່ນະ. ກິນຢູ່ ກິນເບິດກໍບໍ່ໄດ້ເນາະ ເຮົາມີຄອບມີຄົວນະ. ນີ້ເຕີມນ້ຳເນາະ ເພື່ອໃຫ້ແປ້ງນົວມັນເຂົ້າກັນ ເວລາເຮົາໝົກມັນຈຶ່ງແຊບ. ປາດ ຍັງບໍ່ທັນສຸກນີ້ກະຫອມເນາະ ຫອມຜັກທຽມນີ້. ນີ້ ບ່າວຍູ້ກະຫໍ່ເລີຍເນາະ ເພາະວ່າເຮົາໄດ້ສົ້ມຜັກ ແລ້ວກະເຄື່ອງປຸງລຽບຮ້ອຍເນາະ ເຮົາຈະມາຫໍ່ເລີຍ ເຮັດໝົກເນາະມື້ນີ້. ແມ່ນ. ເນື່ອງຈາກວ່າບໍ່ມີຫຍັງ ບໍ່ມີກະບັ້ງ ແລ້ວກະນ້ຳກະຂຸ່ນເນາະ ເຮົາປະຢັດນ້ຳ ເຮົາເຮັດສູດນີ້ນະ. ຄືຜູ້ໃດທີ່ບໍ່ເຄີຍເຂົ້າປ່າເນາະ ຖ້າເຈີບັນຫາແບບນີ້ຕ້ອງເຮັດໝົກຢ່າງດຽວເນາະ. ຄັນເຮັດປີ້ງກໍກິນບໍ່ຄັກເນາະ ຍາມຝົນກິນປີ້ງ ແຕ່ນ້ຳກໍບໍ່ລົງເນາະ ບໍ່ຮູ້ຈະຫວ່ານຕໍ່ໄດ້ຫຼືບໍ່ເນາະ. ຄັນວ່າຫວ່ານໄດ້ກໍແມ່ນຫ້ວຍຟາກເບື້ອງນັ້ນເນາະ ຕ້ອງໄດ້ ຫ້ວຍນີ້ຖືວ່າບໍ່ໄດ້ເນາະ ນ້ຳມັນຍັງແຫ້ງ. ນີ້ແຫຼະ ທຸກຄົນເຫັນເນາະ ຕອນມາທຳອິດນີ້ນ້ຳບໍ່ຂຶ້ນພຽງນີ້ເນາະ ແລ້ວກະບໍ່ແຫ້ງປານນີ້ເນາະ. ພໍມາຮອດຊົ່ວໂມງນີ້ ຫຼືວ່ານ້ຳມັນຂຶ້ນເລີຍເນາະ ຂຶ້ນແຮງໜັກຫຼາຍກວ່າເກົ່າອີກ. ນີ້ກໍລຽບຮ້ອຍ ໝົກຂອງເຮົາ ມັນ ແຕ່ວ່າມາເບິ່ງເນາະ ໜ້າຕາຊິແບບໃດເນາະ. ໜ້າຕາຂອງໝົກກະຄືຊິສຸກລຽບຮ້ອຍນະນີ້. ທາງພື້ນນີ້ມັນໄໝ້ນະ ໄໝ້ໃບມັນ ໃບແຖວຫໍ່ມັນມີຫຼາຍຊັ້ນຢູ່. ນີ້ເຮົາກຳລັງປົງອອກເລີຍ. ຮ້ອນບໍ່? ບໍ່ ໂອ້ຍ ຮ້ອນ. ຄົນຫວຽດມາເບິ່ງ ຄົນຫວຽດມາຖາມ. ນີ້ເຮົາກໍຫິວເຂົ້າເນາະ ຄົນຫວຽດມາບໍ່ໄດ້ກິນເຂົ້າແນວນີ້ ມາຖາມ ເຂົາມາຖ່າຍຮູບ ເຂົາຢາກເຫັນປາໂຕເຮົາໄດ້. ເຂົ້າກັບແລ້ວ ໂອ້ຍ ຕາຍແລ້ວ. ນີ້ ບ່າວຍູບເຮັດໝ່ອງທີ່ເຮົາກິນເຂົ້າ ເຮັດ ໄປສືບຕໍ່ຂອງກິນເຮົາ. ຫວຽດເມືອແລ້ວ ແກະເບິ່ງບ່າວຍູບ. ໂອ້ ຫອມ ຫອມພີ່ນ້ອງ. ໂອ້ໂຫ ຍັງມີນ້ຳຢູ່ ຄັກ ຫອມ ຫອມ. ເອົາອອກເຂົ້າຫ້ອງອື່ນ. ນົກ ໄຂ່ນະ ປອກນະ ປາ ປາມາ. ເອົາ ມາເດີທຸກຄົນ. ມາ ມາ ມາກິນເຂົ້າທ່ຽງ ທຸກຄົນມາກິນເຂົ້າທ່ຽງນຳກັນ. ເຮົາຢູ່ກິນກັບພໍ່ນີ້ແຫຼະ ທີ່ພັກເຮົາກະຖືວ່າໂອເຄນະ ດົນໆເທື່ອໜຶ່ງກິນຂອງແຊບ. ຂອງກິນຫາຍາກໄດ໋ແບບນີ້ ເພາະວ່າເຮົາບໍ່ດຸນີ້ບໍ່ໄດ້ກິນ. ຂອງກິນແບບນີ້ບໍ່ຄືເຮົາຊື້ແຕ່ຕະຫຼາດ ຂອງທຳມະຊາດ. ຢູ່ທຳມະຊາດກິນຫຍັງກະແຊບເນາະ. ໂອເຄເນາະ ຖືວ່າການກິນເຂົ້ານ້ຳຂອງເຮົາສອງຄົນກະສຳເລັດຮຽບຮ້ອຍ ຫຼືວ່າອີ່ມ. ມື້ນີ້ກະເປັນມື້ທີ່ໂຊກດີເນາະ ໄດ້ອອກມາກິນເຂົ້າປ່າ ກະໄດ້ກິນຂອງແຊບເນາະ ເພາະວ່າດົນໆບໍ່ໄດ້ເຂົ້າໄປ. ນີ້ແຫຼະ ຂອງຝາກເມືອບ້ານເນາະ ທີນີ້ມີຢູ່ປາສີ່ຫ້າໂຕເນາະ ແຕ່ວ່າ ມີປາໃຫຍ່ແດ່ ເມືອຕ້ອນສູ່ລູກໆ ແລ້ວກໍຄອບຄົວ. ຄືເຮົາຫາກິນຈົນເບິດກໍບໍ່ໄດ້ເນາະ ເພາະເຮົາຍັງມີພາລະຕ້ອງໄດ້ບິແບ່ງໃຫ້ຄອບຄົວອີກ ແລ້ວກໍເຮົານຳເນາະ. ໂອເຄເນາະ ສຳລັບຄລິບກໍອາດຈະສິ້ນສຸດລົງຢູ່ນີ້ເນາະ. ຢ່າລືມໄປຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ ຫຼືວ່າຄລິບຕໍ່ໆໄປນະ. ແລ້ວກໍຂໍຂອບໃຈ FC ທຸກທ່ານ ບໍ່ວ່າຢູ່ໃນຢູ່ນອກເນາະ ກໍຕາມເນາະ ກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ເຊັ່ນດຽວກັນກັບບ່າວຊີເນາະ ກໍຂໍໃຫ້ຈະເລີນຮຸ່ງເຮືອງໄປນຳກັນເນາະ. ໂອເຄເນາະ ເຈີກັນຄລິບໃໝ່.